ຄືເຢຍວ່າງເມຍຈຸເນາະ ເປັນພະນັກງານປະຈຳຢູ່ຫ້ອງການຊັບພະຍາກອນທຳມະຊາດຂອງເມືອງເຮົາວ່າຊັ້ນຊະນະ. ເພິ່ນກໍເປັນຜູ້ໜຶ່ງທີ່ໄດ້ປະຕິບັດຕາມແນວທາງຂອງພັກຂອງລັດເນາະ ໃນເລື່ອງປັບປຸງສິນຄ້າ ໂດຍສະເພາະເລື່ອງຄອກງົວນະ. ອອມອີກບາດໜຶ່ງ ອອມແກ້ວບາດໜຶ່ງໃຫ້ເພິ່ນເບິ່ງ ຄະນະກຳມະການເຮົາເບິ່ງ ຮະ ປິ່ນທາງນັ້ນທາງນີ້ໂລດເນາະ. ນາງແບບ ຖືວ່າງົວໂຕນີ້ນີ້ ຢູ່ເມືອງວອກເຮົາບໍ່ມີໂຕກ້າຊົນເນາະ ຂໍແຈ້ງໃຫ້ບັນດາທ່ານແຂກເຮົາຮັບຮູ້ເນາະ ເປັນງົວທີ່ໃຫຍ່ ແລະ ກໍຊົນເກັ່ງກວ່າໝູ່ຊາທີ່ເມືອງວອກນີ້ ໂຕນີ້ບໍ່ມີໃຜກ້າຊົນນະ. ເຂົານີ້ຍາວ 30 ຊັງຕີນະ. ນີ້ກໍອີກບຸກຄົນໜຶ່ງເນາະ ທີ່ໄດ້ເອົາໃຈໃສ່ໃນການພັດທະນາວ່າຊັ້ນຊະນະ ຈຶ່ງໄດ້ງົວງາມອັນນີ້ມາປະກວດນຳເພິ່ນເນາະ ເປັນປະຊາຊົນປະຈຳຢູ່ບ້ານນາແຄເຮົາເນາະ. ຕໍ່ໄປຂໍເປັນເຊີນງົວອັນດັບທີ 2 ງົວອັນດັບທີ 4 ທ່ານເຈົ້າເນາະ ປະຊາຊົນບ້ານນາຄອນ. ສຳລັບງົວໂຕນີ້ເປັນມູນຄ່າເພິ່ນຕັ້ງໄວ້ທີ່ 20 ລ້ານກີບເນາະ ເປັນງົວສີແດງ ລວງສູງນີ້ 125 ລວງຍາວນີ້ 92 ຮອບອົກ 190 ເຂົາຍາວ 30 ນະ. ສູງມາທາງພີ້ ທາງພີ້ ແກ້ວທາງພີ້ ເຮີ້ຍ. ເຈົ້າໄປເຕັ້ນລຳວົງຕິ ເຮັດເອົານັ້ນຫຸຍເຂົ້າເວີຍເນາະ. ແລ້ວກິນຂ້າວທາງຫຼັງກໍໄດ້ຮູບເນາະ. ເອົາມູນຄ່າ 20 ລ້ານກີບຕໍ່ລອງໄດ້ ເພິ່ນວ່າເຮົາບໍ່ເຄີຍວ່າເປັນ 20 30 ກໍເປັນໄດ້ເນາະ. ຖ້າວ່າໂຕໃດຊະນະ ໂອ້ ນີ້ມັນ ສຳລັບງົວອັນດັບທີ 5 ເປັນງົວຂອງທ່ານຜູ້ວ່າເນາະ ປະຊາຊົນບ້ານນະຄອນ. ແຕ່ວ່າງົວໂຕນີ້ ຕາເລືອກຂອງຜູ້ສາວກໍໄດ້ ຕັ້ງມູນຄ່າ ລວງສູງ 110 ຍາກປານຢາຍ່າເນາະ ລວງຍາວນີ້ 87 ຮອບອົກນີ້ 175 ເຂົານີ້ຍາວ 40. ຂໍໃຫ້ຄະນະກຳມະການເຮົາຕິດຕາມກວດກາ ຖືຕາມເງື່ອນໄຂມາດຕະຖານທີ່ຄະນະເຮົາໄດ້ວາງໄວ້ຫຼືບໍ່ເນາະ. ຖືວ່າອັນດັບທີ 5 ຈົບໄປເນາະ. ຕໍ່ໄປຂໍເປັນເຊີນງົວອັນດັບທີ 6 ງົວຂອງທ່ານສະໄໝລີ. ສຳລັບງົວຂອງທ່ານສະໄໝລີເນາະ. ຢູ່ເມືອງກໍຖືວ່າໄດ້ເຂົ້າມາປະກວດແຂ່ງຂັນອີກເທື່ອໜຶ່ງເນາະ. ງົວສີດຳປອດເລີຍເນາະ. ໂອ້ຍ ເອົາເລື່ອງງົວນະ ເພິ່ນມານີ້ ຈູງເອົານີ້. ເຈົ້າ ງົວອັນດັບທີ 6 ຜ່ານໄປ ງົວຂອງທ່ານສະໄໝລີ. ຕໍ່ໄປຂໍເຊີນງົວອັນດັບທີ 7 ງົວຂອງທ່ານເຕັງກວ້າງ ພະນັກງານບ້ານນະຄອນເນາະ. ເອົາ ຂໍເປັນກຽດເຊີນເອົາງົວເຂົ້າສູ່ພິທີ. ເອົາໄປຊື່ໆ ໄປກໍເລີຍກະຢ່າມັນ ຕາມເພງມາເລີຍ. ງົວໂຕນີ້ແຫຼະງາມ. ແລ້ວຈຸລັນຈາໄປຊື້ແລ້ວ ໝໍນີ້ເພິ່ນໄປຊື້ໂຕ 20 ປາຍລ້ານ. ເພິ່ນກໍໄດ້ປະດັບປະດາມາສຳລັບ ເພິ່ນກໍເປັນຜູ້ນຳທີ່ມີຄວາມດຸໝັ່ນໃນການລ້ຽງງົວວ່າຊັ້ນຊະ. ມື້ນີ້ເພິ່ນກໍໄດ້ເອົາງົວຂອງເພິ່ນມາປະກວດ ຖືວ່າມີຄວາມງາມພໍສົມຄວນ ເພິ່ນໄດ້ປະດັບປະດາມາເພິ່ນ. ມັນໜັກຫຳມັນ ມັນໜັກແຮງ. ອັນນີ້ວັນບຸນນະ. ຂີ່ທຸກໂຕ. ກໍວ່າກ່ອນຊິໄປ ຢຽບຂີ້. ແຕ່ລາງວັນລາຄາເນາະ ເພິ່ນຍັງບໍ່ປະກາດນະ ເພິ່ນຍັງບໍ່ປະກາດເນາະ. ແຕ່ວ່າໃນກ່ອນຜູ້ໃດສົນໃຈ ປຶກສາຫາລືຕົກລົງກັນໄດ້ ເພິ່ນວ່າເນາະ ຕໍ່ລອງໄດ້. ເຈົ້າເນາະ ສຳລັບງົວໂຕນີ້ເພິ່ນກໍຍັງສະຫງວນສຳລັບລາຄາເນາະ ເພິ່ນຍັງບໍ່ທັນປະກາດເປັນທາງການເທົ່າໃດ. ຜູ້ໃດສົນໃຈກໍຕໍ່ລອງໄດ້ເນາະ. ເຈົ້າ ມອບງົວສົນໃຈ ຕໍ່ລອງກັນໄດ້ເນາະ. ໃຫຍ່ເລີຍ ເປັນງົວທາງທີ່ທາງຈັດເຮົາເນາະ. ຊົນຫຼາຍເທື່ອໄດ້ຫູວິນໝົດນີ້. ເຈົ້າເນາະ ງົວອັນດັບທີ 15 ຜ່ານໄປ. ໂອ້ ໃຫຍ່ດີ. ນ້ອຍ. ຄືບໍ່ໄປ ຄືບໍ່ໄປ. ເຈົ້າເນາະ ສຳລັບງົວໂຕນີ້ຍັງບໍ່ທັນໄດ້ປະກາດລາຄາເດີ. ຢ້ານວັນເສົາແຫຼະ ຈັ່ງໄດ້ລາ ເອົາເມືອໄປເລີຍ ເມືອກ່ອນ. ເອີ ເອົາງົວນະ ເອົາລູກມາ. ສອງໂຕ ສອງໂຕ. ງົວນີ້ຖ່າຍໂດຍຢູ່. ສຳລັບງົວອັນດັບທີ 19 ເນາະ ງົວຂອງທ່ານນີ້ຄືມີມູນຄ່ານີ້ 42 ລ້ານ ໂຕນີ້ເນາະ ຕັ້ງໄວ້ເນາະ 42 ລ້ານກີບ. ໂຕນີ້ລາຄາຖືວ່າສູງພໍສົມຄວນເນາະ ທ່ານໃດສົນໃຈ. ຍັງບໍ່ເຮັດອັນນັ້ນເນາະ ບໍ່ເຮັດແກ່ ຍັງອ່ອນ ຍັງອ່ອນຢູ່ ອ່ອນຢູ່. ເຈົ້າ ສຳລັບງົວໂຕນີ້ມູນຄ່າເພິ່ນໃສ່ 15 ລ້ານເນາະ ຜູ້ໃດສົນໃຈຕິດຕໍ່. ນຳຈັດກັນຈາກຊຸມນີ້ເດີ. ກໍຖືວ່າງົວອັນດັບທີ 22 ງົວຂອງທ່ານເພັງເດີ ກໍຖືວ່າຜ່ານໄປ. ຕອນນີ້ຂ້າພະເຈົ້າຈະຂໍແຈ້ງຄືນງົວສອງໂຕທີ່ຍັງບໍ່ທັນໄດ້ເຂົ້າປະກວດເນາະ ທີ່ໄດ້ອ່ານໄປແລ້ວ ແຕ່ວ່າເພິ່ນຍັງຄາໜ້ອຍໜຶ່ງເນາະ ຄືງົວຂອງທ່ານເຕັງວ່າງ. ໂດນລູ. ເຈົ້າ ຖືວ່າງົວອັນດັບສຸດທ້າຍເນາະ ງົວຂອງທ່ານເຕັງວ່າງ ຖືວ່າເຂົ້າມາປະກວດເປັນທີ່ຮຽບຮ້ອຍ ຖືວ່າ